ສະບາຍດີທ່ານຜູ້ຊົມທີ່ເຄົາລົບ ບໍ່ວ່າຢູ່ພາຍໃນປະເທດ ກໍຄືຢູ່ຕ່າງປະເທດ ທີ່ເຂົ້າມາຮັບຊົມໃນຊ່ອງຂອງອ້າຍນຶກພາຊົມ. ລູກເສດຖີຂອງຄົນລາວໝັ້ນກັນ. ເຮົາເຫັນຫຼາຍຄົນເອົາລົງຢູ່ໃນໂລກໂຊຊຽວເນາະ, ງານໝັ້ນຂອງເຈົ້າສາວເຊໂນວ່າຊັ້ນ ທີ່ມີມູນຄ່າສູງທີ່ສຸດທີ່ເຄີຍເຫັນມາໃນປະເທດລາວ. ຜູ້ໃດເຫັນກໍອິດສາພີ່ນ້ອງ, ເຫັນແລ້ວກໍອິດສາ, ເຫັນແລ້ວກໍອອນຊອນ. ທັງເຖົ້າແກ່ທັງສອງກ້ຳສອງຝ່າຍ ນັບເງິນນັບຄຳໃສ່ກັນເລີຍພີ່ນ້ອງ, ຈຳນວນຫຼວງຫຼາຍ. ໂອ້ໂຫ ຄ່າສິນສອດ ຍັງບໍ່ເວົ້າເລື່ອງຂອງຂວັນເທື່ອ, ຄ່າສິນສອດອີກຝ່າຍໜຶ່ງ 60 ປາຍລ້ານບາດ, ອີກຝ່າຍໜຶ່ງ 21 ລ້ານກວ່າບາດ. ເຫັນບໍ່? ຮວມໃສ່ກັນ 80 90 ກວ່າລ້ານບາດ. ປາດໂທ້ ໂທ້ ໂທ້ ໂທ້. ຮືຮາເລີຍຄົນລາວ, ດັງໄປທົ່ວທັງຕ່າງປະເທດ. ແຕ່ທີ່ເກີດມານີ້ກໍເຫັນຄັ້ງດຽວນີ້ພີ່ນ້ອງ, ງານໝັ້ນທີ່ຍິ່ງໃຫຍ່ ທີ່ມີມູນຄ່າສູງທີ່ສຸດ ກໍຄືຢູ່ປະເທດລາວນີ້ແຫຼະພີ່ນ້ອງ. ແຕ່ປະເທດອື່ນຍັງ ຂ້າພະເຈົ້າກໍບໍ່ຮູ້ພາສາເດ້, ກໍບໍ່ຮູ້ວ່າເຂົາໝັ້ນກັນສ່ຳໃດ. ແຕ່ເຫັນຢູ່ປະເທດລາວນີ້ ເກີນວ່າມັນພິລຶກພິລ້ຳ 90 ກວ່າລ້ານບາດ. ຍັງບໍ່ພໍພີ່ນ້ອງ, ຍັງມີລົດຫຼູໃຫ້ອີກ 10 ກວ່າລ້ານບາດ, ທີ່ດິນ, ເຮືອນ, ຍັງບໍ່ພໍ, ຄຳນັບເປັນກິໂລໃສ່ກັນເລີຍ. ຊີວິດຂອງຄົນເຮົາ ວາສະໜາດີກະເຮັດຫຍັງກະລ່ຳກະລວຍພີ່ນ້ອງ. ຄືເພິ່ນເວົ້າແຫຼະເນາະ, ແຂ່ງຍາກແຂ່ງໄດ້, ແຂ່ງວາສະໜາກັນນີ້ແຂ່ງບໍ່ໄດ້ແທ້ໆ. ຄົນວາສະໜາດີເຮັດຫຍັງກະໄດ້ດີ, ຄ້າຂາຍກະລ່ຳກະລວຍ, ເອົາກັນກະໄປທາງທີ່ດີອີກ, ເສດຖີອີກພີ່ນ້ອງ. ບໍ່ມີຕິເສດຖີຊິມາເອົາຄົນຈົນເນາະ, ເສດຖີກັບເສດຖີເລີຍເນາະ. ເອົາ ຂໍອະນຸຍາດຄລິບງານໝັ້ນນີ້ໃຫ້ພີ່ນ້ອງໄດ້ຮັບຊົມ. ງານໝັ້ນທີ່ຍິ່ງໃຫຍ່ ທີ່ມີມູນຄ່າສູງທີ່ສຸດໃນປະເທດລາວ. ຮັບຊົມຄລິບກັນພີ່ນ້ອງ. ວົງ ມູນຄ່າ 1 ລ້ານບາດ, ຄຳ 3 ກິໂລ ມູນຄ່າ 13 ລ້ານ 5 ແສນບາດ ແລ້ວເງິນສົດມູນຄ່າ 6 ລ້ານບາດ, ລວມມູນຄ່າສິນສອດທອງໝັ້ນທັງສອງກ້ຳສອງຝ່າຍ ທາງຝ່າຍຊາຍມອບໃຫ້ຝ່າຍຍິງມູນຄ່າ 67 ລ້ານ 5 ແສນບາດເຈົ້າ. ແລະທາງຝ່າຍຊາຍເພິ່ນກໍຈະຂາຍສິນສອດທອງໝັ້ນຕ່າງໆໃຫ້ທາງຝ່າຍຍິງ. ຕອນນີ້ຈະຂາຍສິນສອດທອງໝັ້ນຕ່າງໆ ບໍ່ວ່າຈະເປັນຄຳ, ເພັດ ຫຼືວ່າເງິນສົດຕ່າງໆ ທີ່ທາງຝ່າຍຊາຍໄດ້ກະກຽມມາເປັນສິນສອດທອງໝັ້ນໃຫ້ທາງຝ່າຍຍິງ. ເຊິ່ງມູນຄ່າສິນສອດທອງໝັ້ນເຮົາລວມມູນຄ່າເປັນ 67 ລ້ານ 5 ແສນບາດ. ລົດໜຶ່ງຄັນ ມູນຄ່າ 10 ລ້ານບາດ, ດິນພ້ອມເຮືອນ ມູນຄ່າ 40 ລ້ານບາດ, ແຫວນເພັດ 1 ກະລັດ ສາມວົງ ມູນຄ່າ 1 ລ້ານບາດ, ຄຳອີກ 3 ກິໂລ ມູນຄ່າ 13 ລ້ານ 5 ແສນບາດ. ກໍຈະມີຂອງຂວັນທີ່ມອບໃຫ້ທາງເຈົ້າສາວເຊັ່ນດຽວກັນ, ມອບໃຫ້ທາງເຈົ້າບ່າວ ແລະ ເຈົ້າສາວ ເພື່ອເປັນສິນສົມລົດເນາະ, ກໍຈະມີຄຳແທ່ງຈຳນວນ 2 ກິໂລ ມູນຄ່າ 10 ລ້ານບາດ, ດິນໜຶ່ງຕອນ ມູນຄ່າ 10 ລ້ານບາດ, ຊຸດສ້ອຍເພັດມູນຄ່າ 10 ລ້ານບາດ. ຊຸດສ້ອຍຄໍຄຳໜຶ່ງຊຸດ ມູນຄ່າ 500,000 ບາດ, ລວມເປັນມູນຄ່າ 21,500,000 ບາດນັ້ນເອງ. ເປັນສິນສອດທອງໝັ້ນ ເປັນຂອງຂວັນມຸງຄຸນ ທາງພໍ່ແມ່ທາງເຈົ້າສາວນັ້ນເອງເນາະ ທີ່ມອບໃຫ້ທາງເຈົ້າບ່າວ ແລະ ເຈົ້າສາວໃນມື້ມຸງຄຸນນີ້. ຫຼັງຈາກມອບສິນສອດທອງໝັ້ນ ພໍ່ແມ່ທາງເຈົ້າສາວກໍມີຂອງຂວັນພິເສດຕາງໜ້າໃຫ້ທາງເຈົ້າບ່າວເຈົ້າສາວແລ້ວເນາະ. ຕໍ່ໄປພວກເຮົາກໍຈະມາພົບກັບເຈົ້າສາວກັນເລີຍ.